ເຮົາມັກແຕ່ນ້ຳປາເນາະ ເຮົາບໍ່ໄດ້ໃສ່ຫຍັງເລີຍ ມັກແຕ່ນ້ຳປາ ອາດຈະເປັນໜຶ້ງນ້ຳປາ ເຮົາບໍ່ຕົ້ມດອກ ຊິໜຶ້ງເອົາ. ດຽວເອົາເກືອມາໃສ່ອີກໜ້ອຍໜຶ່ງເນາະ ເພື່ອດັບຄາວ. ນີ້ ເອົາເກືອມາເພີ່ມ ເວລາເຮົາໜຶ້ງມັນກໍບໍ່ໄດ້ຢູ່ໃນນັ້ນ ມັນບໍ່ໄດ້ເຄັມດອກ ໃສ່ເພື່ອດັບຄາວ. ຄຸກໃຫ້ມັນທົ່ວໆ. ໝັກໄວ້ ດຽວເຮົາໄປລ້າງຕະໄຄໃບບັກກູດນະ ໄວ້ໜຶ້ງໄກ່ ຈະໄດ້ຫອມໆ. ເຮົາຕົ້ມນ້ຳຮ້ອນໄວ້ແລ້ວເນາະ ແມ່ອອກກໍຊິເອົາຂ່າຕະໄຄໃບມະກູດລອງພື້ນ ຈະໄດ້ຫອມໆ. ດຽວເອົາໄກ່ມາວາງນະ ຈະໄດ້ຫອມ. ນີ້ໄກ່ຂອງເຮົາ ວາງທາບໄປເລີຍ. ເອົາຕະໄຄໃບມະກູດເອົາໄວ້ທາງເທິງນຳເນາະ ນີ້ ຊິໄດ້ຫອມໆ. ດັບຄາວດີໆ ປິດຝາ ແລ້ວໄປລ້າງຜັກຕຽມໄວ້ ໄກ່ສຸກແລ້ວເອົາຜັກລົງໄປໜຶ້ງພ້ອມກັນເລີຍນະ ໄວ້ກິນກັບ. ເຮົາເລີ່ມສຸກແລ້ວນະ ເຮົາຊິເອົາຜັກທີ່ເຮົາລ້າງເອົາລົງໄປໜຶ້ງ. ດອກແຄມັນສຸກໄວ ເຮົາຊິບໍ່ໃສ່ ເຮົາຊິໃສ່ຕອນຫຼັງ ໃສ່ແຕ່ຜັກອັນນີ້. ດຽວເຮົາໄປຕຳນ້ຳຈິ້ມຕໍ່ນະ. ນີ້ເຄື່ອງນ້ຳຈິ້ມເຮົາກໍຊິມີໝາກນາວ ໝາກພິກ ແລ້ວກໍກະທຽມເນາະ ກະທຽມ ແລ້ວກໍຮາກຜັກຊີ ແລ້ວກໍໃບຜັກຊີເນາະ. ດຽວເຮົາມາຕຳບັດນີ້ ດຽວເຮົາເອົາພິກກະທຽມລົງເລີຍ ພິກລົງໄປ ກໍຮາກຜັກຊີເນາະ. ໃສ່ເກືອໄປຈັກໜ້ອຍເນາະ. ເປືອກມັນກໍເກັບອອກ ເປືອກກະທຽມ. ມາເບິ່ງຜັກກ່ອນເນາະ ເລີ່ມເປື່ອຍແລ້ວ. ນີ້ ແລ້ວເຮົາຊິເອົາດອກແຄລົງໄປໜຶ້ງເນາະ. ພໍດີດອກແຄສຸກ ກັບພໍດີຜັກຕົວນັ້ນກໍເປື່ອຍພໍດີເນາະ. ຖ້າໃສ່ພ້ອມກັນ ດອກແຄມັນເປື່ອຍແຮງ ມັນສຸກໄວ. ນີ້ແຈ່ວເຮົາແຫຼກແລ້ວເນາະ ແລ້ວເຮົາກໍຊິມາປຸງ. ດຽວເອົາໃສ່ນ້ຳຕານກ່ອນເນາະ. ນ້ຳຕານກໍຊິເປັນນ້ຳຕານປີບ ໃສ່ນ້ຳຈິ້ມ ຊິອອກຫວານເຄັມນົວເນາະ ແບບເຜັດດ້ວຍ ຫຼາຍລົດຊາດ. ໃສ່ແປ້ງນົວລົງໄປ ຊ້ອນນ້ອຍໆ ຕາມດ້ວຍນ້ຳປາ ໜຶ່ງຊ້ອນ ສອງຊ້ອນ ສາມຊ້ອນ ຄົນໃຫ້ນ້ຳຕານລະລາຍກ່ອນເນາະ ດຽວຄ່ອຍບີບບັກນາວລົງ. ແລ້ວກໍບີບບັກນາວລົງໄປສອງໜ່ວຍ. ນາວນີ້ນ້ຳຫຼາຍໆ ແຕ່ວ່າມັນສຸກແຮງແລ້ວນະ ຕ້ອງລີບເຮັດ ຖ້າບໍ່ລີບເຮັດນີ້ເນົ່າແນ່. ໃສ່ນ້ຳບັກນາວລົງໄປແລ້ວ ນ້ຳຈິ້ມແຊບ ແລ້ວກໍໃສ່ໃບຜັກຊີລົງໄປ ແລ້ວເຮົາຊິຕັກໃສ່ຖ້ວຍໄວ້ ເພື່ອເອົາໄວ້ລາດໄກ່ຂອງເຮົາເນາະ ເວລາໄກ່ສຸກແລ້ວ. ນີ້ຮຽບຮ້ອຍ ນ້ຳຈິ້ມ. ຕະແດນ ຜັກຂອງເຮົາສຸກແລ້ວເນາະ ດຽວເຮົາເອົາອອກຜັກກ່ອນ ແຕ່ວ່າໄກ່ນີ້ບໍ່ທັນສຸກປານໃດ ເອົາຜັກອອກກ່ອນ. ຕະແດນ ນີ້ໄກ່ຂອງເຮົາສຸກຮຽບຮ້ອຍເນາະ ດຽວເຮົາຊິມາລາດນ້ຳຈິ້ມລົດເດັດຂອງເຮົາ ລາດໄປເລີຍ. ໃສ່ຫຼາຍໆ ຮຽບຮ້ອຍ. ສົ້ມຜັກ ສົ້ມຜັກຄັ້ນເອງ. ໜ້າກິນເນາະທຸກຄົນ. ຄລິບນີ້ຂໍອຳລາພາຈາກໄປພຽງເທົ່ານີ້ເນາະ. ຝາກກົດໄລ ກົດແຊ ກົດຕິດຕາມ ເພື່ອບໍ່ພາດຄລິບໃໝ່ໄປເດີ. ສະບາຍດີ.